ສະຫວັດດີ FC ສະບາຍດີພໍ່ແມ່ພີ່ນ້ອງທຸກທ່ານ. ຂອບພະຄຸນເບິດທຸກຄົນເດີ ທີ່ມາສົ່ງກຳລັງໃຈໃຫ້ທຸກຕອນທີ່ບ່າວບັງໄດ້ມາຫາບຸນເພັງ ມາຫາບຸນມີ ມາຫາສາວລອຍ. ມື້ນີ້ບ່າວບັງກໍມາຫາເພິ່ນອີກແລ້ວ ພໍ່ແມ່ພີ່ນ້ອງ, ກໍຄືບ່າວບັງກໍດີໃຈເນາະ ທີ່ເຫັນເພິ່ນປູກຕາໄຄເນາະ, ເພິ່ນປູກຕາໄຄ ແລະ ເພິ່ນມີຄວາມຮັບຜິດຊອບກໍຄືຫົດນ້ຳເນາະ. ແລ້ວກໍແຕ່ເພິ່ນກໍຊ່ວງນີ້ກໍເປັນຫວັດເປັນໄອຢູ່ ພໍ່ແມ່ພີ່ນ້ອງເນາະ, ກໍຂໍໃຫ້ດີໄວໆ. FC ກໍຢ່າລືມຮັກສາສຸຂະພາບດ້ວຍນະຄັບ. ໄປ ດຽວເຮົາໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງເນາະ, ມາກັບບ່າວນົງຄືເກົ່າມື້ນີ້ກໍໄດ້. ໄປ ດຽວຊິເຮົາໄປທຸກຄົນ. ເຮັດເພື່ອອີ່ນາງຫັ້ນນະ? ຮະ? ບຸນມີເຮັດອີ່ຫຍັງເດຫັ້ນນະ? ບຸນເພັງ ບຸນເພັງເຮັດຫຍັງ? ເບິ່ງ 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 ບ່າວເຮົາໄປຖາມກ່ອນ. ໄດ້ຫຍັງຫັ້ນນະ? ນາງ ໄດ້ເງິນໃບຫຍັງ? ໃບ 10. ສະບາຍດີ. ສະຫວັດດີຄ່ະປ້າລຸງ. ສະຫວັດດີຄ່ະເດີ. ສະຫວັດດີຄ່ະປ້າລຸງ. ເອີ ໂອ້ຍ ສວຍງາມ ສວຍງາມ. ອີກຮ້ອຍໄໝເສີ? ປ້າ ຄືມາໄດ້ເງິນຫຼາຍແທ້? ເງິນມາແຕ່ໃສ? ເຂົາໄປຫາ ໃຫ້ເພິ່ນຕັດໄມ້. ພໍ່ເຈົ້າໄປຕັດໄມ້ ແລະ ເອົາໃຫ້ຂ້ອຍເງິນ ແລ້ວກໍໃຫ້ແມ່ຂ້ອຍແດ່. ໂອ້ ໃຫ້ແມ່ເຈົ້າແດ່. ໄປຊື້ນົມບໍ່ ຫຼືວ່າເກັບໄວ້ໃຫ້ແມ່ໄປສັກຢາບໍ່? ບໍ່ໄດ້. ເອົ້າ ແມ່ເຈົ້າເຈັບທ້ອງຫັ້ນເດ. ແມ່ຂ້ອຍຕ່າງຫາກ. ແມ່ເຈົ້າ ແມ່ເຈົ້າ. ພໍ່ຂ້ອຍໃຫ້ແມ່ຂ້ອຍແດ່ ພໍ່ຂ້ອຍ ຂ້ອຍຫາເອົາເອງ. ຈະຫາເອົາເອງ. ຫາອັນໃດນະ? ຫາໃນຖົງ. ບໍ່ ອັນນີ້ ໄປຫາຢູ່ໃສ? ປ້າຂ້ອຍໃຫ້. ປ້າໃຫ້. ປ້າໃສເດ? ປ້າເຮືອນລູກເດ. ເອີ ອັນຢູ່ເຮືອນພຸ້ນນະ? ໂດຍ ເຮືອນເຊຫັ້ນເດ. ເຮືອນເຊ. ເອີ ເອົ້າ ຄືວ່າແມ່ເຈົ້າບໍ່ສະບາຍເຈັບທ້ອງບໍ່? ມັນໄດ້ແລ້ວເງິນຂ້ອຍກໍໄດ້ ພໍ່ຂ້ອຍໃຫ້ແດ່. ອໍ ແລະອັນໄປສັກຢານັ້ນໃຜພາໄປບັດນີ້? ໂອ້ ພໍ່ສະພານ. ພໍ່ສະພານ. ພໍ່ສະພານສັກຢາ. ໂອ້ ເພິ່ນມາສັກຢູ່ພີ້ບໍ່? ໂດຍ. ໂອ້ ເພິ່ນມາສັກ. ວານນີ້ເດ້ ເພິ່ນມາບໍ່? ມື້ວານນີ້ຫັ້ນ ມັນສັກເກົ້າ. ສັກອີຮ້ອຍນີ້. ໂດຍ. ໂອ້ ອີຮ້ອຍເປັນເລີຍ ອີຮ້ອຍມີສະບາຍ. ໂດຍ. ໂທ້ ແຂນໃສ່ຄໍກໍງາມເດ້ທຸກຄົນ. ພັນດີຢູ່ບໍ່ ແຂນໃສ່ຄໍຫັ້ນ? ໂດຍ. ໃສນ້ອງເດ ຢູ່ໃສ? ຢູ່ນຳ ນ້ອງຢູ່ນຳແມ່. ເອີ ຂ້ອຍວ່າຊິໄປແລ້ວ. ເຈົ້າຊິໄປໃສ? ເດ້ ຮະ? ພໍ່ໄປຫາເງິນ. ເອີ ໄປຫາເງິນເຮັດໄດ້ຊື້ລົດໄຖບໍ່? ໂອ້ຍ ໄປຊື້ລົດໄຖກໍໄດ້ລະ ເນາະ. FC ພໍ່ໄປຫາເງິນ ເອົາເອງໄດ້ເບີ ເນາະ ຊື້ເອົາເອງໄດ້ເບີເລີຍ. ເອົາເອງ. ເອີ ໂອ້ ຈົບຄວາມຄິດບຸນເພັງນີ້ ພັດທະນາ. ໃສອັນນ່າ ຫົວສິງໄຄນະ ໄປຮອດໃສແຫຼະ? FC ວ່າອັນ ນ້ອງບຸນເພັງຫົດຢູ່ບໍ່ ຫົວສິງໄຄຫັ້ນ? ບໍ່ຫົດ. ມັນກໍຕາຍແລ້ວວ່າ. ບໍ່ ໄປເບິ່ງໄວ້ ຮອດຄັນເລີແລ້ວ ເບິ່ງ ໃຫ້ບຸນເພັງພາໄປເບິ່ງ ເບິ່ງ. ບໍ່ແມ່ນຫົວສິງໄຄມັນນັອກໄປເດີ ພີ່ຈັກ. ແມ່ນຫົດແຕ່ວ່າອັນນີ້ພຸ້ນບໍ່ຈັກ ມື້ນີ້ບໍ່ໄດ້ຫົດບໍ່ຈັກແຫຼະ. ໄປ ດຽວພາໄປເບິ່ງທຸກຄົນ. ບຸນເພັງອາບນ້ຳຢູ່ເຊົ້ານີ້. ເອີ ຮະ? ມື້ອື່ນນະອາບ. ເອີ FC ເພິ່ນກໍອັນ ຊື້ບັກແຕງເຊົ້ານີ້ບໍ່? ໃສໄປເຂົ້າທາງພຸ້ນຊະບໍ່? ຄືບໍ່ເຂົ້າຢູ່ນີ້? ເຂົ້າບໍ່ໄດ້. ເອົາລະ ສູບການນັ້ນເນາະ ແຂງຢູ່. ອັນນີ້ນ້ຳຫຍັງອັນນີ້ ບຸນເພັງ? ຜັກບົວກໍງາມເລີຍເດ້ຫະ. ຈັກມື້ແຫຼະ? ເອົານີ້ ຫົດເປັນຢູ່. ນີ້ໆໆ ມາເບິ່ງນີ້ FC ວ່າອັນ ຫ້ນ້ອງເພິ່ນຫົດຜັກ ຫົດແບບນີ້ທຸກມື້ເດີ ມັນຍັງໃຫຍ່ເດີ. ໂອເຄ ໂອ້ຍ ຈຸໆໆໆ ພີ້ເນາະ. ອັນນີ້ ຕົວນັ້ນເດ້ ນີ້ຕົວນີ້ກໍຂຽວເລີຍເດ້ ນີ້ຕົວນັ້ນ ຕົວນັ້ນ ແມ່ງ ໂອ້ຍ ມັນ ໂອ້ຍ ຊິງໄຂ່ເພິ່ນ ມັນຊຸ່ມຢູ່ເດ້ແຖວນີ້. ປູກຢູ່ບໍ່ ຍັງຫົດນະ ນັ້ນຫົດຊິງໄຂ່. ກົກຫຍັງອັນນີ້ຮະ? ກົກອີ່ຫຍັງນີ້ທຸກຄົນ? ເກືອລະ ເກືອລະ ເດະນີ້ເລີ ຂຽວເລີຍເດ້ທຸກຄົນ ເຫັນບໍ່? ນີ້ຂຽວຂຶ້ນແລ້ວນີ້ ນີ້ເນາະ ມັນຊິອອກແລ້ວ ນີ້ນະ ຕົວນັ້ນກໍຊິອອກແລ້ວ ມັນຊິ ແນ່ ແລ້ວບັດນີ້ ອັນນີ້ກົກຫຍັງອັນນີ້? ກົກໝາກຫຍັງ? ໝາກອຶ ອັນນີ້ເຫັນບໍ່? ຄັນເຈົ້າຫົດທຸກມື້ທຸກມື້ ມັນກໍແຕກຂຶ້ນ ແລ້ວກະກົກໝາກແຕງນີ້ ຫັ້ນນະ ແຕງກວານີ້. ໂອ້ ກົກໝາກແຕງກວາ ບຸນເພັງຊ້ຳຊິກິນເລີຍນີ້ຮະ. ຄັນເປັນໄປໄດ້ນີ້ ເພິ່ນໄປເບິ່ງອັນ ຂ້ອຍເອງໄດ້ລະ. ຂ້ອຍໄປຂາຍມື້ເຊົ້ານີ້ ຂ້ອຍໄປຂາຍ. ຂາຍຢູ່ໃສ? ຂາຍຢູ່ບັດສະເລ. ຢູ່ບັດສະເລ. ມາເພັງ ອັນ ມາແຕງເອື້ອຍດຳເດ້ ເປັນແລ້ວ ຍັງບໍ່? ມັນຊິເປັນແລ້ວນີ້ ຄັນເຈົ້າຫົດທຸກມື້ນີ້ ບຸນເພັງເອີຍ. ນີ້ໆ ແມ່ນບໍ່? ໃຫຍ່ຂຶ້ນແລ້ວ ອັນນີ້ຕົວນີ້ຮະ ເປັນແລ້ວ. ໂດຍ ໃຫຍ່ຂຶ້ນແລ້ວ. ແມ່ນຫຍັງອັນ ໄປເຮັດມັນເຮັດຫຍັງຕີນນະ? ໂອ້ ຊົງກໍໄດ້ຊົງຂາເດັບຄັກອີ່ຫຼີວ່າ ຊົງຂາເດັບຫຼາຍອ້ອມອ້ອຍຄັກອີ່ຫຼີນີ້. ຂ້ອຍຢາກໄດ້ ຢາກໄດ້ອີກແຫຼະ. ຢາກໄດ້ ແມ່ຊັກໃຫ້ຢູ່ຊົງຮະ. ໂດຍ ຂ້ອຍຢາກໄດ້ແບບຊົງ. ເອົາຂຶ້ນແດ່ຕິ ຜົມນີ້ ເອົາຂຶ້ນແດ່ຕິນີ້ ຂຶ້ນໃສ່ຫູນີ້. ຢ້ານມັນຈົກຕາ ມັນຈົກຕາຂີ້ໄລ່ນີ້ ຕາເລ່ເລີຍເດ້. ເປັນຂີ້ມູກແລ້ວບັດນີ້. ເອົ້າ ກໍຊິໄປສັກຢາໃຫ້ເພິ່ນແຫຼະ ເບິ່ງຄັກແຫຼະ. ນີ້ອອກໄດ້ຢູ່ເດ້. ຂ້ອຍບໍ່ຢ້ານດອກ ສັກໂລດ ສັກໂລດ ສັກກົ້ນໂລດ. ເອົາບໍ່ຄູ່ນີ້? ບໍ່ເອົາ ບໍ່ເອົານະ ບໍ່ເອົາ ໄປຊິໂຕ່ງນ້ຳໄດ້ຊະ. ໄກ່ເຈົ້າບໍ່? ໄກ່ໃຜອັນນີ້? ໄກ່ເຈົ້າຫຼືໄກ່ໃຜ? ໄກ່ຕົວດຽວນີ້ ລ້າງຕີນ. ໄປເອົາແມ່ ໄປຖືແມ່ເກີບງາມນະ. ຈະຊື້ໃໝ່ບໍ່? ຂ້ອຍບໍ່ຢາກໄດ້ເກີບໃຫຍ່ ຂ້ອຍຢາກໄດ້ແບບນີ້. ແບບນັ້ນລະງາມ. ເອົາຖອກຖິ້ມ ອັນນີ້ນ້ຳຕົວນັ້ນຖອກຖິ້ມ ຖອກໄວ້ນ້ຳຫະ ນ້ຳຢູ່ຄັນສາມ ຖອກຖິ້ມຊະ ມັນເປື້ອນເດ້. ກໍຫົດເດີ ຖອກໃຫ້ມັນໄຫຼໄປພຸ້ນ ໄຫຼໄປສູ່ ອັດໄວ້ບາດນີ້ ຢ້ານໄກ່ລົງໄປຂີ້ຊະ. ຢ້ຽມ. ຢູ່ໃສໝາກແຕງ? ນີ້ ອັນນີ້ເຮືອນໃຜເຮືອນຄົວ. ໂອ້ຍ ແປນສະອາດງາມຕາເດີບັດນີ້ເດີ ສະອາດ ສະອາດງາມຕາຫຼາຍ. ເຫັນບໍ່ບຸນເພັງ? ສະອາດງາມຕາເລີຍ. ກິນເຂົ້າກັບເພື່ອເຊົ້ານີ້ຫະ? ຈາໂດຍກັບອີ່ຫຍັງ? ປາ. ໂອ້ ກິນປາຄູ່ມື້ແທ້ ໄດ້ພໍຫາປາ. ໄປກ້ານຢູ່ເຂດມື້ຄືນນີ້ຫະ? ໄປກ້ານກິນໝົດເລີຍ ກິນໝົດເລີຍ. ໂອ້ຍ ໄປກັບພໍ່ບໍ່? ໂດຍ. ໂຕເກັ່ງອີ່ຫຼີ ໄປກ້ານເຂດອີກ. ຈັບເອົາຫຼາຍໆ ຈັບ ຈັບເອົາໂລດ. ໂອ້ ເກັ່ງແທ້. ເບິ່ງແດ່ ຢູ່ໃສວະ? ປັດໄດ້ບໍ່ເຫີນນະ? ສະອາດແລ້ວບັດນີ້. ປັດເຫີນນຳແມ່ຢູ່ບໍ່? ໝາກແຕງຫຍັງ? ເພິ່ນກໍເອົາໄວ້ແຫຼະ ເອົາໄວ້ກິນກັບເຂົ້າແຫຼະ. ຮະ? ຮະ? ໂອ້ ໃຜຊື້ໃຫ້ນະ? ຂອງຂ້ອຍເອງ. ໂອ້ ແມ່ ຂອງຂ້ອຍເອງ. ອີສະກົກມັນ ແມ່ນກົກມັນບໍ່ມີ. ຢູ່ໃສ? ກົກມັນໃດ? ປູກໄວ້ໃສບໍ່? ຄືບໍ່ອອກທາງປະຕູ? ເປັນຫຍັງ? ຂີ້ຄ້ານໄຂ? ປູກບັກແຕງໂມ. ຂ້ອຍຢາກກິນບັກແຕງໂມ. ໂອ້ຍ ມັນເປັນຫວັດ ເປັນຫວັດຂີ້ມູກ. ເບິ່ງແດ່ ເຈົ້າເປັນຂີ້ມູກ ເບິ່ງນີ້ ເບິ່ງນີ້ ເຈົ້າເປັນຂີ້ມູກຢູ່ຮະ. ລົດຖີບໃຜອັນນີ້ຮະ? ຂີ່ຢູ່ລົດຖີບງາມນີ້. ເພິ່ນກໍຮູ້ຈັກຈອດໄວ້ ຈອດຢູ່ຫົວຄັນໄດເລີຍ ພີ່ນ້ອງ. ນີ້ເນາະ FC ເພິ່ນກໍເປັນຫ່ວງເປັນໃຍສາວລອຍແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ບ່າວຫວັງກໍເປັນຫ່ວງຄືກັນນັ້ນແຫຼະເນາະ ຢາກໃຫ້ເພິ່ນປູກເຄື່ອງປູກຂອງຝັງໃຫ້ມັນຫຼາຍໆ ເພື່ອຈະໃຫ້ລູກໄດ້ຢູ່ໄດ້ກິນ ແລ້ວກໍບໍ່ຕ້ອງໄປຊື້ເຂົາອີກນະ ພໍ່ແມ່ພີ່ນ້ອງ. ອ່ະ ຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ. ດຽວຈະເຮົາໄປຫາທາງສາວລອຍພຸ້ນ ທາງຂ້າງໃນ. ອັນນີ້ມາ ພາມາເບິ່ງສວນເນາະ ແລ້ວກະເປັນຫວັດເປັນໄອເລັກນ້ອຍ ພໍ່ແມ່ພີ່ນ້ອງເອີຍ. ໄປ.